ສະບາຍດີເນາະ, ມາພົບກັນອີກແລ້ວກັບທີມງານນັກສຶກສາໄອທີຂອງພວກເຮົາ. ມື້ນີ້ຊິໄດ້ມາສອນວິທີການສ້າງເຟສບຸກໂດຍການໃຊ້ຈີເມວ. ຖ້າເຮົາສະໝັກໃຊ້ເອງແບບທຳມະດາຈະສະໝັກດ້ວຍເບີນະ ຫຼືວ່າກົດສະໝັກເລີຍ ມັນຈະບໍ່ແນ່ນອນ ມັນຈະບໍ່ໝັ້ນຄົງ ເພາະວ່າເຮົາໃຊ້ໄປແລ້ວ ລືມລະຫັດບໍ ລືມອັນນັ້ນບໍ ມັນກໍບໍ່ສາມາດກູ້ຄືນໄດ້ເນາະ. ຖ້າເຮົາສ້າງດ້ວຍຈີເມວ ເຮົາຈະສາມາດກູ້ລະຫັດຄືນ ຫຼືຂໍລະຫັດຄືນຜ່ານໃໝ່ໄດ້ ເພາະວ່າເຮົາມີຈີເມວຢູ່ແລ້ວ. ກ່ອນອື່ນກໍຕ້ອງເຂົ້າໄປທີ່ເບຣົາເຊີກູເກີນໂຄຣມ ເສີດຄຳວ່າເຟສບຸກ. ເຟສບຸກລັອກອິນ ກໍຈະມາເຫັນໜ້ານີ້ນະ ໜ້ານີ້ແຫຼະ ເພາະທີ່ຈະກໍ່ປະຫວັດ ຫຼືກໍ່ເຟສບຸກ ຄືກັບປະຫວັດຫຍໍ້ຂອງພວກເຮົານີ້ແຫຼະເນາະ, ໃສ່ຊື່ຕາມຊື່ເຈົ້າຂອງເລີຍ. ນາມສະກຸນກະແລ້ວແຕ່ຜູ້ທີ່ໃສ່ເນາະ, ແຕ່ວ່າອັນນີ້ຜູ້ຂ້າທົດລອງໃຫ້ເດ້ເນາະ ກໍຕ້ອງໃສ່ຕາມຊື່ຜູ້ທີ່ຈະສ້າງຕັ້ງຫັ້ນແຫຼະເນາະ. ນີ້ຈີເມວ ຈີເມວນີ້ເຮົາຕ້ອງເປັນຜູ້ສ້າງຂຶ້ນມາແລ້ວເນາະ, ແຕ່ຄລິບກ່ອນສາມາດກັບໄປເບິ່ງຄືນໄດ້ເນາະ. ນີ້ເນາະ ຜູ້ຂ້າໄດ້ຂຽນເຂົ້າໄປແລ້ວເທື່ອໜຶ່ງ ມັນກໍຈະມານີ້ ຫຼືວ່າກັອບຕົວນີ້ກໍໄດ້ ວາງທີ່ນີ້. ອີເມວນີ້ຈະໄດ້ວາງຢູ່ສອງຄັ້ງເນາະ, ອັນນີ້ເປັນລະຫັດຜ່ານ ໃສ່ຕາມທີ່ຈະຈື່ງ່າຍທີ່ສຸດແຫຼະ, ວັນເດືອນປີເກີດບໍ ເປັນວັນອັນນັ້ນຕ່າງໆກໍໄດ້ເນາະ. ນີ້ກໍຈະເປັນວັນເດືອນປີເກີດເນາະ, ໃສ່ຕາມວັນເດືອນປີເກີດຂອງເຈົ້າຂອງເລີຍເນາະ, ຜູ້ໃດເກີດວັນໃດກໍໃສ່ຕາມຫັ້ນລະ. ນີ້ເລືອກເພດເນາະ, ຖ້າເປັນຜູ້ຊາຍກໍຕ້ອງເລືອກເພດຊາຍເນາະ, ແນວເຂົາວ່າເປັນສາວປະເພດສອງບໍ່ໄດ້. ກົດສະໝັກໃຊ້ງານມາເລີຍ, ລໍຖ້າຈັກໜ້ອຍເນາະ. ນີ້ເນາະ ມັນຈະໃຫ້ຖາມເຊື່ອມຕໍ່ຈີເມວບໍ່? ເຮົາກໍຕ້ອງເຊື່ອມຢູ່ແລ້ວເນາະ, ເພາະວ່າຈີເມວນີ້ເຮົາໄດ້ສ້າງຂຶ້ນມາແລ້ວ. ຖ້າຈະບໍ່ເຊື່ອມ ມັນກໍຈະຂໍລະຫັດຜ່ານບໍ່ໄດ້. ນີ້ນະ ລະຫັດຜ່ານມັນຊິສົ່ງມາໃຫ້ແລ້ວ. ມາຮອດນີ້ມັນກໍຈະໃຫ້ໃສ່ລະຫັດເນາະ. ນີ້ຄືລະຫັດທີ່ທາງເຟສບຸກສົ່ງມາ 18983 ເຮົາສາມາດກັອບມາວາງໄດ້ເລີຍ. ການສ້າງເຟສບຸກກະເສັດສິ້ນສ່ຳນີ້ແລ້ວເນາະ. ຖ້າວ່າຜິດພາດປະການໃດກະຕ້ອງຂໍໂທດຂໍອະໄພ, ລາຍລະອຽດບໍ່ພຽງພໍກະຕ້ອງຂໍໂທດຂໍອະໄພມາຍັງທ່ານຜູ້ຊົມ ແລະ ທ່ານຜູ້ຟັງເນາະ. ຈັ່ງໃດກະກົດໄລ ກົດແຊ ກົດຊັບສະໄຄຣບໃຫ້ພວກເຮົາແດ່ເນາະ, ເພື່ອເປັນກຳລັງໃຈໃຫ້ທາງທີມງານຂອງພວກເຮົາ ເຮັດວິດີໂອໃໝ່ໆອອກມາໃຫ້ທາງຜູ້ທີ່ຍັງບໍ່ຮູ້ ແລະກະບໍ່ໝັ້ນໃຈໃນເລື່ອງຂອງການຕິດຕັ້ງ ການສ້າງອີ່ຫຍັງຕ່າງໆ ກະຄອມເມັນໃຕ້ວິດີໂອໄດ້ເນາະ. ຂໍຂອບໃຈນະ.